ສະບາຍດີ, ສຳລັບວິດີໂອນີ້ເນາະ ເຮົາຈະມາຮຽນຮູ້ກັບຄຳວ່າດາວເທຣນແມ່ນຫຍັງ. ຊຶ່ງກໍຄືເກົ່າເນາະ, ຫຼາຍຄົນກໍຄືອາດຈະໄດ້ຮຽນ ຫຼືວ່າໄດ້ສຶກສານຳກູເກີ ຫຼືວ່ານຳປຶ້ມແບບອີ່ຫຍັງຕ່າງໆມາແລ້ວ ຫຼືວ່າໄດ້ຮຽນຜ່ານໂຄດເນາະມາແລ້ວ. ໂອເຄ, ແຕ່ວ່າເຮົາຈະມາສະຫຼຸບກັນອີກບາດໜຶ່ງ. ຄັນຊິເວົ້າງ່າຍໆ ໃຫ້ເຂົ້າໃຈກັນງ່າຍໆເນາະ ກໍຄືດາວເທຣນນີ້ນະ ດາວເທຣນນີ້ແມ່ນແທ່ງທຽນ ຫຼືວ່າແມ່ນຊາດ ຫຼືວ່າແມ່ນລາຄາເນາະ, ແມ່ນລາຄາກໍໄດ້ ແມ່ນລາຄາຂາລົງກໍໄດ້ ແມ່ນລາຄາທີ່ວ່າຂາລົງເນາະ ຂາລົງ. ງ່າຍໆ ໃຫ້ເຂົ້າໃຈງ່າຍໆແບບນີ້ເລີຍ. ແຕ່ວ່າເຮົາສະຫຼຸບມາອີກຕື່ມເນາະ ກໍຄືແມ່ນການເຄື່ອນຕົວລົງໄປເລື້ອຍໆຂອງແທ່ງທຽນ, ມັນກໍຄືລົງມາເລື້ອຍໆເນາະ, ລົງມາເລື້ອຍໆ ຈົນກວ່າຈະຢຸດລົງ, ລົງໄປເລື້ອຍໆຈົນກວ່າຈະຢຸດລົງເນາະ. ແຕ່ຈະມີບາງແທ່ງທຽນຫຍໍ້ໂຕຂຶ້ນ ແຕ່ຈະບໍ່ຂຶ້ນສູງໃໝ່ທີ່ສູງກວ່າເກົ່າ ກໍຄືມັນຈະຫຍໍ້ໂຕໄປເລື້ອຍໆເນາະ, ຫຍໍ້ໂຕໄປເລື້ອຍໆ, ອາດຈະມີແທ່ງທຽນທີ່ບັກຢູ່ ກໍອາດຈະເປັນໄດ້ເນາະ. ແລ້ວກໍຄິດພາບງ່າຍໆ ຄືວ່າເຮົາລົງຂັ້ນໄດເນາະ, ເຮົາລົງຂັ້ນໄດ, ຄິດພາບງ່າຍໆແບບນັ້ນເລີຍ. ລົງຂັ້ນໄດກໍແບບໃດກໍ ຄິດງ່າຍໆ ຕອນນີ້ເຮົາຢູ່ຊັ້ນ 2 ເນາະ, ເຮົາຢາກລົງໄປຊັ້ນ 1 ຈັ່ງຊີ້ນະ. ກໍປະມານນີ້ນະ. ແລ້ວກໍຕີເສັ້ນລົງມາກໍຢູ່ປະມານນີ້ເນາະ ຄືກັນ. ສ່ວນວ່າມັນຈະມີຢູ່ແທ່ງຂຽວເນາະ, ແຕ່ວ່າມັນຈະເປັນແທ່ງຂຽວທີ່ບໍ່ສູງກວ່າເກົ່າ ເຫັນບໍ່? ຂຽວນີ້ ແລ້ວກະຕ່ຳລົງມາ ແລ້ວກະຕ່ຳລົງມາ ຕ່ຳລົງມາ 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 ແດງຂຶ້ນຂຽວໜ້ອຍໜຶ່ງ ແລ້ວກະລົງແດງຂຶ້ນຂຽວໜ້ອຍໜຶ່ງ ລົງແດງຂຶ້ນຂຽວໜ້ອຍໜຶ່ງ ຈັ່ງຊີ້ນະ. ອັນນີ້ກໍຄືຮູບແບບຂອງດາວເທຣນ. ຖ້າຫາກວ່າເຈີແທ່ງທຽນຮູບແບບແບບນີ້ ເຮົາຈະແນະນຳໃຫ້ເຮັດຫຍັງ? ຖ້າຫາກເຈີຮູບແບບແທ່ງທຽນແບບນີ້ ກໍຄືໃນການວິເຄາະເນາະ 70 ຫາ 80 ເປີເຊັນ ກໍຄືເຊລ. 70 ຫາ 80 ເປີເຊັນ ກໍຄືເຊລເດີ ໃນການອອກອໍເດີ ເປັນຕົ້ນແມ່ນຢູ່ໃນທາມເຟຣມ ຫຼືວ່າແທ່ງທຽນລະ 30 ວິເນາະ. ເຊັ່ນວ່າ ອະທິບາຍຢູ່ໃນຮູບຕື່ມເນາະ ເຫັນບໍ່ທຸກຄົນ? ກໍຄືເປັນລັກສະນະຮູບແບບຂອງຂັ້ນໄດເນາະ. ເຫັນບໍ່? ແດງລົງມາ ຂຶ້ນໄປຂຽວ ແລ້ວກໍແດງ ແລ້ວກໍຂຶ້ນໄປຂຽວຫຍໍ້ໜ້ອຍໜຶ່ງ ແຕ່ວ່າມັນຈະເປັນແທ່ງທີ່ບໍ່ສູງກ່ອນໜ້ານີ້ ເຫັນບໍ່? ໜຶ່ງ ນີ້ ສອງ ນີ້ ສາມ ນີ້ ເຂົາເອີ້ນວ່າ lower high ໂຕນີ້. ແລ້ວໂຕລຸ່ມນີ້ກໍຈະຄືຕ່ຳລົງໄປເລື້ອຍໆ ເຂົາຈະເອີ້ນວ່າ lower low ເນາະ ສຳລັບຈຸດນີ້. ອັນນີ້ກໍຄືຮູບແບບຂອງຕະຫຼາດດາວເທຣນ ແລ້ວທຸກຄົນເດີ ເຮັດເຈີແບບນີ້ກະເຊລເນາະ. ນີ້ກໍຄືຮູບແບບຂອງຕະຫຼາດເນາະ, ບໍ່ວ່າຈະເປັນແທ່ງທຽນ ລາຄາເນາະ ກໍຈະດາວເປັນຮູບແບບຂອງຂັ້ນໄດ ຫຍັບລົງໄປເລື້ອຍໆເນາະ. ມາເຈີແບບນີ້ ຫຍັບລົງມາ, ເຈີແບບນີ້ ຫຍັບລົງມາ, ເຈີແບບນີ້ ຫຍັບລົງມາເລື້ອຍໆນັ້ນເອງນະ ທຸກຄົນນະ. ຄັນຜູ້ໃດທີ່ມີຄວາມຄິດຄວາມເຫັນຕ່າງ ຫຼືວ່າໄດ້ຮຽນມາແບບໃດ ຢາກມາແຊ ຫຼືວ່າ ຕຸກຕາຈະເວົ້າບໍ່ຖືກເດີ ອີ່ຫຍັງຕ່າງໆ ກໍສາມາດມາແຊກັນໄດ້ເດີທຸກຄົນເດີ. ແລ້ວເຈີກັນໃນວິດີໂອຕໍ່ໄປ.